ະບາຍດີເນາະ ທຸກຜູ້ທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງທິດຊຽງຄືເກົ່າເນາະ. ມາຕໍ່ EP 2 ເນາະ ມື້ນີ້ເນາະ. ຫຼັງຈາກຜ່ານໄປເມື່ອວານນີ້ເນາະ, ຫຼາຍໆຄົນກໍຊິຮູ້ດີເນາະ, ດັ່ງຕາມໂຊຊຽວອີ່ຫຍັງລົງຫັ້ນແຫຼະ, ຄລິບແຜ່ນດິນໄຫວເນາະ. ແຕ່ວ່າມາມື້ນີ້ຊິມາຖາມຄວາມຮູ້ສຶກຂອງທຸກຜູ້ທຸກຄົນເນາະ, ໂດຍສະເພາະນ້ອງຊາຍເພິ່ນເນາະ, ກໍຢູ່ຕຶກໃກ້ຄຽງກັນເນາະ, ວ່າເພິ່ນຮູ້ສຶກແນວໃດບໍ່ເນາະ, ຫຼັງຈາກຜ່ານເຫດການໄປຄືນໜຶ່ງເນາະ ວ່າຊັ້ນຊະ. ຂໍສອບຖາມຄວາມຮູ້ສຶກເນາະວ່າ ເມື່ອຄືນນີ້ນອນຫຼັບດີບໍ່? ນອນ ບໍ່ຢາກນອນເລີຍ. ບໍ່ຢາກນອນ. ເປັນຫຍັງຄືວ່າບໍ່ຢາກນອນ? ຄວາມຮູ້ສຶກວ່າບໍ່ຢາກນອນ. ຢ້ານມັນເກີດຂຶ້ນ. ຢ້ານ ແບບ ຢ້ານ ເກີດ ກຽມພ້ອມໄວ້ເລີຍ. ກຽມພ້ອມລຸກແລ່ນເລີຍ. ແຕ່ວ່າຄວາມຮູ້ສຶກນີ້ຍັງຄິດກ່ຽວກັບເຫດການນັ້ນບໍ່? ຄິດແບບ ຄິດເຫັນໃນຂ່າວໃນເຟສ. ຢ້ານມັນຖະຫຼົ່ມມາແບບນັ້ນ. ແຕ່ວ່າຕອນນີ້ກໍຍັງຄິດພາບນັ້ນຢູ່ບໍ່? ຍັງຄິດຢູ່. ດຽວນີ້ຍັງຄິດແບບຢ້ານລະຫວາດລະແວງຢູ່ບໍ່? ຍັງຄິດຢູ່. ອໍ ນອນກໍບໍ່ຫຼັບເລີຍເນາະ. ນອນຈັກໂມງຄືນ? ປະມານ 1 ໂມງ. 1 ໂມງບໍ່? ຕີ 1. ອໍ ແລ້ວຄິດວ່າທ້າຍເດືອນນີ້ຊິກັບບ້ານບໍ່ ຫຼືວ່າແນວໃດ? ຍັງຢາກຢູ່ນີ້ຕໍ່ບໍ່ ຫຼືວ່າຢາກກັບບ້ານແລ້ວ? ສອງຈິດສອງໃຈ. ສອງຈິດສອງໃຈຫວາ? ແຕ່ໃຈແບບໃຈແທ້ໆ ໃຈຫຼັກໆເລີຍນີ້ ຢາກຢູ່ນີ້ ແຕ່ວ່າທາງບ້ານກໍຢາກໃຫ້ກັບ. ຢາກໃຫ້ກັບ. ອໍ ມັນເກີດຂຶ້ນຈັ່ງຊີ້ກໍທາງບ້ານກໍຢາກໃຫ້ກັບ. ແຕ່ວ່າ ກໍຄືຊິບໍ່ໄດ້ກັບ. ຕາມເບິ່ງສະຖານະການກໍຄືວ່າທຸກຢ່າງມັນດີຂຶ້ນແລ້ວເນາະ. ມັນກໍສະຫງົບລົງແລ້ວ. ມັນກໍຄືຊິເກີດຂຶ້ນແຕ່ຄັ້ງດຽວ. ເພາະວ່າມັນ ຕາມຄິດ ເຫດການມັນກໍບໍ່ໄດ້ເກີດຢູ່ໄທວ່າຊັ້ນຊະ. ແມ່ນ. ມັນແຄ່ຜົນກະທົບເລັກໆນ້ອຍໆເນາະ. ແມ່ນ. ກໍຖືວ່າຂວັນເສຍໄປໜ້ອຍໜຶ່ງເນາະ ວ່າຊັ້ນຊະ. ແມ່ນ. ຫຼັງຈາກເກີດເຫດການມານີ້ກໍ ເພາະວ່າອີກຢ່າງເຮົາກໍບໍ່ເຄີຍພົບເຄີຍພໍ້ແບບນີ້ຈັກເທື່ອວ່າຊັ້ນຊະ. ຄວາມຮູ້ສຶກເຮົາກໍອາດຊິຂວັນເສຍແດ່ຫັ້ນນະ ຕົກໃຈ ຢ້ານນະ ເພາະເຮົາທຸກຄົນກໍຮູ້ດີເນາະ ມະນຸດເຮົາທຸກຄົນໃຜກໍຢ້ານຕາຍເບິດຫັ້ນແຫຼະ. ບັດພໍຮອດເກີດເຫດມາແທ້ໆນະ ມັນບໍ່ຫ່ວງອີ່ຫຍັງນະວ່າຊັ້ນຊະ ມັນຫ່ວງແຕ່ຊີວິດຕົວເອງ ເຮັດແນວໃດຊິເອົາໃຫ້ລອດວ່າຊັ້ນຊະ. ມັນຂະໜາດວ່າເຮົາມີທຸກສິ່ງທຸກຢ່າງອີ່ຫຍັງກໍແລ້ວແຕ່ນະ ສິ່ງຂອງ ສິ່ງທີ່ເຮົາວ່າມັນສຳຄັນກັບຊີວິດເຮົາ ບັດພໍເກີດເຫດການຈິງໆແລ້ວລະ ເຮົາແທບຈະບໍ່ໄດ້ສົນໃຈມັນເລີຍ ເຮົາເອົາຕົວເອງໃຫ້ລອດຈາກຈຸດໆນັ້ນກ່ອນນະ. ເພາະວ່າຄືວ່າຫັ້ນແຫຼະເນາະ ເຮົາຊິໃຊ້ຊີວິດ ເຮົາບໍ່ຮູ້ວ່າເຮົາຊິຕາຍເມື່ອໃດ. ສະນັ້ນແຫຼະ ເຮົາໃຊ້ຊີວິດຢ່າປະໝາດເນາະ ເພິ່ນບອກໄວ້ວ່າບໍ່ໃຫ້ປະໝາດ ທຸກຊີວິດຍ່ອມມີຄຸນຄ່າເນາະ. ເພາະວ່າຄືເຫດການເມື່ອວານນີ້ແຫຼະ ມັນ ທຸກຄົນ ນ້ອງຊາຍເອງກໍບໍ່ໄດ້ຄິດເນາະວ່າມັນຊິເກີດເນາະ. ແມ່ນ. ຕອນນັ້ນເຮົາຮູ້ສຶກແນວໃດ ແບບເຮົາເຮັດອີ່ຫຍັງຢູ່ ແບບວ່າ ຕອນນັ້ນກໍຕາມບອກນີ້ ນັ່ງຖ້າເສີບ ນັ່ງຢູ່ຊື່ໆ ແລ້ວມັນມາບາດດຽວເລີຍບໍ່? ແມ່ນ ມາແບບວິນຫົວເລີຍ. ວິນຫົວ ຄິດວ່າຕົວເອງນີ້ເປັນອີ່ຫຍັງເມື່ອຍບໍ່ ຫຼືວ່າ ຄືຊິນອນໜ້ອຍ? ຄິດວ່າຕົວເອງນອນໜ້ອຍ. ແມ່ນ ແລ້ວກໍວິນຫົວ ບໍ່ປົກກະຕິ. ແຕ່ທີ່ຈິງແລ້ວມັນບໍ່ແມ່ນເນາະ. ກໍເຊື່ອວ່າຫຼາຍໆຄົນກໍເກືອບວ່າທົ່ວປະເທດພຸ້ນແຫຼະໄປ ໃຜກໍຕ້ອງຄິດແບບນັ້ນ ຄິດວ່າເຈົ້າຂອງນີ້ເຈັບຫົວບໍ່ ເປັນອີ່ຫຍັງ ຄືຊິເປັນລົມ ອາການ ແມ່ນ ຄ້າຍໆຄືຊິເປັນລົມ ຫຼັບລົງເລີຍ ແບບວ່າມັນອ່ອນເພຍບາດດຽວຫັ້ນນະ ວ່າຊັ້ນຊະ ໜ້າມືດຕາລາຍ ກໍຍັງງົງໆວ່າ ເອົ້າ ເປັນອີ່ຫຍັງວະ ເມື່ອຍບໍ່? ຄັນວ່າເມື່ອຍມັນກໍບໍ່ໄດ້ເມື່ອຍນະ ກໍຄືວ່າປົກກະຕິເນາະ ແຕ່ວ່າມັນເປັນມາບາດດຽວ ໃຄແຕ່ວ່າມັນບໍ່ຮຸນແຮງເນາະ ມັນແປັບດຽວໜຶ່ງແລ້ວມັນກໍເຊົາເນາະ. ແຕ່ວ່າຄືຫຼາຍໆຄົນເຫັນຫັ້ນແຫຼະ ບາງເຂດໃນກຸງເທບເຮົາກໍມີຕຶກຖະຫຼົ່ມເນາະ ອັນນັ້ນກໍຖືວ່າຄ່ອນຂ້າງຮຸນແຮງເນາະ ແຕ່ວ່າບ່ອນເຮົາຢູ່ນີ້ກໍບໍ່ປານໃດ ແຕ່ວ່າກໍເຮັດໃຫ້ເຮົາຂວັນເສຍເຕີບ ເຮົາກໍບໍ່ເຄີຍພົບເຄີຍພໍ້ ແລະບໍ່ຄິດເນາະວ່າແຜ່ນດິນມັນຊິຕີງໄດ້ເນາະ ວ່າຊັ້ນຊະ ມັນສາມາດແບບເຄື່ອນຕິ່ງໄດ້ ມັນກໍຢ້ານແຫຼະ ຄົນເຮົາ ຂະໜາດວ່າເຮົາຂີ່ລົດຂີ່ຫຍັງ ມັນກໍຍັງເປັນຕາຕົກໃຈເນາະ ແຕ່ອັນນີ້ພື້ນດິນທີ່ເຮົາຢູ່ນີ້ມັນຕີງເນາະ ທຸກສິ່ງທຸກຢ່າງມັນຕີງ ທັງໆທີ່ມັນ ຄັນເຮົາຈິນຕະນາການ ມັນຄິດວ່າມັນຊິຕີງບໍ່ໄດ້ແຫຼະ ຄືຍັງເປັນຮ້ານບໍ່ ເປັນເຮືອນອີ່ຫຍັງທຸກຢ່າງ ທັງໆທີ່ມັນແໜ້ນໜາເນາະ ແຕ່ວ່າມັນຕີງໄດ້ ທຸກຄົນມັນກໍຕ້ອງຕົກໃຈ ມັນຢ້ານເນາະ. ແຕ່ວ່າຕອນນີ້ກໍຄວາມຮູ້ສຶກຫຼາຍໆຄົນກໍ ຂວັນກໍເລີ່ມກັບມາແລ້ວວ່າຊັ້ນຊະ ເລີ່ມກັບມາສູ່ຮ່າງກາຍແລ້ວ. ວານນີ້ຂວັນຢາກອອກໄປໜ້ອຍໜຶ່ງເນາະ ຢ້ານຕົກໃຈ ແຕ່ວ່າຕອນນີ້ກໍກັບມາສູ່ສະພາບປົກກະຕິເນາະ ກໍຂໍໃຫ້ມັນເປັນແບບນີ້ຕໍ່ໄປເນາະ ຂໍໃຫ້ມັນສະຫງົບແບບນີ້ແຫຼະ ບໍ່ໃຫ້ມີອີກວ່າຊັ້ນຊະ. ຢ້ານ ທຸກຄົນກໍຢ້ານເນາະ. ໂອເຄ ກໍບໍ່ມີຫຍັງຫຼາຍເນາະ ກໍມີແຕ່ມາ ຖາມຄວາມຮູ້ສຶກກັນເບິ່ງວ່າ ຫຼັງຈາກຜ່ານເຫດການນີ້ໄປແລ້ວ ຄວາມຮູ້ສຶກຍັງເປັນແນວໃດ? ຍັງຄິດຢູ່ກັບເຫດການນັ້ນບໍ່? ຫຼັງຈາກຂວັນເສຍໄປແລ້ວ ຮູ້ສຶກຕົກໃຈ ຢ້ານກົວ ແລະ ຄິດຢາກສູ້ຕໍ່ບໍ່ຢູ່ນີ້ ຫຼືວ່າທໍ້ຖອຍຢາກກັບບ້ານຫັ້ນນະ. ກະມີສ່ຳນີ້ເນາະ ບໍ່ມີຫຍັງຫຼາຍ. ເປັນແນວໃດກະຂໍຂອບໃຈ ຝາກຕິດຕາມຄລິບຕໍ່ໄປ.